ເຊົາມິດໆເດີ ໃຫ້ໄດ້ຍິນແຕ່ສຽງຂ້ອຍ ຂີດກຽດຊື່ຂຶ້ນໄປ ແມ່ນບໍ່? ໂດຍ. ແລ້ວບາດນີ້ທຳມະດາແລ້ວມັນຕ້ອງຂຶ້ນໄປ 3 ນິ້ວເນາະ ມັນຈັ່ງຄ່ອຍແບບພໍດີງາມ ຂຶ້ນຈາກຕ່ຳເອິກໄປ 3 ນິ້ວ. ໂດຍ. ແລ້ວຕົວນີ້ມັນຈະຕ່ຳກວ່າຕ່ຳເອິກລົງມາ ແມ່ນບໍ່? ແລ້ວແຕ່ເດີຕົວນີ້. ໂດຍ. ເຮົາກໍຈະແຕ້ມໄປທາງເທິງນີ້ ຄືກັນກັບກຽດຊື່ຫັ້ນສາກ່ອນ ແຕ້ມໄປ. ໂອ້ ນີ້ລະແມ່ນນ້ອງມິນເຮັດງາມສຸດເດ້. ບາດນີ້ເຮົາແຕ້ມໄປຈັ່ງຊີ້ແລ້ວເນາະ ແລ້ວເຮົາກໍມາປັບເປັນກຽດຊື່. ສອງສາວຫັ້ນຊິໄປໃສ? ເຈັບຫົວ ໄດ້ສ່ຳນັ້ນເຈັບຫົວແລ້ວຫວາ? ຕົວນີ້ບໍ່ເອົາແລ້ວ ເຮົາປັບກາຍມາອີກໜ້ອຍໜຶ່ງ ເຮັດເປັນກຽດຊ້າຍສຸດ ແລ້ວປັບອອກໄປ. ຕົວນີ້ແນະນຳໃຫ້ສາວໆເອົານິ້ວໜຶ່ງເລີຍເນາະ ເພາະວ່າມັນບໍ່ມີຫຍັງຢູ່ເທິງ ບໍ່ມີມຸ້ງ ບໍ່ມີຫຍັງທັງນັ້ນ ເຮົາຕ້ອງກອມໆເລີຍ. ເອົາອອກໄປນິ້ວໜຶ່ງ ໂຄ້ງມາໃສ່ກຽດກາງ ເອົາໄປອີກນິ້ວໜຶ່ງ ໂຄ້ງມາໃສ່ຂອບເນາະ. ໂອເຄບໍ່? ຄັນມັນມີມຸ້ງເດ ໃສ່ 0.7. ກໍແລ້ວແຕ່ນົມລູກຄ້າ ຄັນນົມລູກຄ້ານ້ອຍກໍເອົາ 0.75 ຄັນນົມລູກຄ້າໃຫຍ່ກໍເອົາເລີຍ ເອົາສວດໆເລີຍ ເອົາສວດໆ ກອມໆ ສວດອອກໄປ ກອມເຂົ້າມາຄືນ ກອມຫຼາຍໆເນາະ. ໂດຍ. ແຕ່ວ່າຄັນເຮົາໃສ່ນວມມັນກໍບໍ່ມີຜົນຫຍັງຫຼາຍດອກ ມັນກໍຂຶ້ນກັບນວມ. ໃຫຍ່ສຸດຮອດນິ້ວບໍ່? ນິ້ວ. ບາດນີ້ຕົວນີ້ເຮົາແຕ້ມເທົ່າໃດແລ້ວເນາະ ເອົາອອກໄປຈາກບາໜ້າເທົ່ານັ້ນ ແມ່ນບໍ່ສາວໆ? ເຮົາແຕ້ມເທົ່າໃດແລ້ວ? ໂດຍ. ເນາະ ມາແຕ້ມອອກໄປຈາກບາໜ້າ ໂຄ້ງລົງມາຫາຂີ້ແຮ່ຄືນເນາະ. ອັນນີ້ເປັນສ່ວນທີ່ເຮົາຕ້ອງຕັດທາງດ້ານລຸ່ມເນາະ. ໂອເຄບໍ່? ໂດຍ. ບາດນີ້ສູດອັນນະ ໃນການແຕ້ມຊົງນົມ ເຮົາເບິ່ງວ່າຈາກເສັ້ນກາງເຂົ້າມານີ້ມັນຫ່າງກັນເທົ່າໃດ ແຕ່ລະແບບນະ ເຮົາກໍເບິ່ງເອົາ. ເພາະເມື່ອກີ້ນີ້ເບິ່ງແວບໆ ຍັງບໍ່ໄດ້ຊູມຊ້ຳເນາະ. ແລ້ວໂຄ້ງນີ້ລົງມາຫາກ້ອງເອິກເດີ. ໂຄ້ງລົງມາຫາກ້ອງເອິກ. ເຮົາຈະບໍ່ເອົາສູງເກີນໄປ ຫຼືຈະເອົາຕ່ຳເກີນໄປ ມັນຈະຄືນົມຍານ. ເອົາສ່ຳກ້ອງເອິກເລີຍ. ໂດຍ ເອົາພຽງກ້ອງເອິກມາ ໂຄ້ງມາ. ເຮົາເບິ່ງຕົວນີ້ໄປນີ້ເທົ່າໃດ ເອົາຕົວນີ້ກາຍມາຫຼາຍກວ່າໜ້ອຍໜຶ່ງ. ເຮົາຈະບໍ່ເອົາຫຼາຍຈົນຈ້ຳຂ້າງ ຫຼືວ່າບໍ່ເອົາແຄບໆ ດຽວມັນຈະ ຊົງນົມມັນຈະບໍ່ພໍດີງາມຫັ້ນນະເນາະ. ໂຄ້ງມານີ້ຄືນ ບາດນີ້ນະ. ໂຄ້ງໄປໃສ່ໃສ? ໂຄ້ງມາໃສ່ຄໍນີ້ເລີຍເນາະ. ຕອບກວນໆເດ້. ບາດນີ້ ຫຼັງຈາກເຮົາແຕ້ມຈັ່ງຊີ້ແລ້ວເນາະ ເຮົາລອງພັບອັນນະ ເກັດ ຄືເຮົາຈະຫຍິບເບິ່ງກ່ອນເນາະ ວ່າເຮົາພັບ ຖ້າເຮົາຫຍິບເກັດແລ້ວ ທາງລຸ່ມນີ້ມັນຈະຈ້ອມແຮງໂພດບໍ່ເນາະ. ບາງທີມັນກໍນ້ອຍໆ ບານອອກໄປ ມັນກໍບໍ່ຄືນົມເນາະ. ພັບຄືຕາມນົມເລີຍເດີ ພັບຕາມເກັດເລີຍເດີ. ມັນຮູ້ສຶກຈ້ອມບໍ່? ຮູ້ສຶກໄປກັນບໍ່ໄດ້ປານໃດເນາະ. ປັບໃໝ່ ໃຫ້ມັນໂຄ້ງກວ່າເກົ່າ. ໂດຍ ໃຫ້ມັນໄປກັນໄດ້ ທັງສອງຟາກໃຫ້ມັນໄປກັນໄດ້ເນາະ ໃຫ້ມັນມົນໆ ງາມໆ ໃຫ້ມັນຄືມີນົມເລີຍເນາະ. ໂດຍ. ນີ້ ບາດນີ້ ລຳໂຕມັນກໍຢູ່ໃນນີ້. ບາດນີ້ ເຈົ້າຈະໄດ້ຕີນຕັດໂຕ ຂີດຕີນກະໂປງ ເຈົ້າກໍຂີດແອວເນາະ ແລ້ວໂຕມັນກໍສັນທົບຢູ່ນີ້ ແລ້ວກໍມາຮອດພີ້ເລີຍ. ໂດຍ. ເນາະ ຖ້າມັນມີເກັດເສີມເກັດຊ້ອນ ເຈົ້າກໍເອົາຢູ່ນີ້ເນາະ. ບາງໂຕມັນກໍຢູ່ສົ້ນນົມບໍ່ງີມວະ ກັບອັນນະ ແບບເຂົ້າມານີ້ໜ້ອຍໜຶ່ງວະ. ບາງໂຕມັນມີເກັດເສີມ. ໂດຍ. ເກັດໂຕນີ້ກໍແຄ່ແຫກອອກຈາກນີ້ ແລ້ວກໍກິ້ງຂອງເກົ່າມານີ້ ປ່ຽງຂອງໂຕນີ້ເພື່ອເຄິ່ງນິ້ວມາທາງນີ້ ປ່ຽງຂອງໂຕນີ້ເພື່ອເຄິ່ງນິ້ວມາທາງນີ້ ກິ້ງອັນເກົ່າຫັ້ນຕໍ່ໃສ່ກັນ. ແບບໃດ? ຕັດອອກຈາກກັນ. ຕັດອັນນີ້ເລີຍ. ໂດຍ. ແລ້ວກໍຈະຈົ່ງເຄິ່ງນິ້ວ ຈົ່ງໄວ້ຫຍິບ. ໂອ້. ຈົ່ງຜ້າ. ໂດຍ. ໂດຍ. ແລ້ວໝ່ອງນີ້ກໍຄືກັນ ຄັນສົມມຸດວ່າມັນມີຮອຍຫຍິບຢູ່ນີ້ ກໍສາມາດແຫກກາງ ແຍກກາງ. ເຮົາແຫກແລ້ວເຮົາກໍຕັດ. ໂດຍ. ຈົ່ງເຄິ່ງນິ້ວຄືເກົ່າ. ໂດຍ. ແລ້ວມັນ ຫຍິບແລ້ວກໍມາຕີເກັດ. ແລ້ວມັນມີອີກແບບບໍ່ວ່າທີ່ວ່າມັນຈ້ຳ ແມ່ນບໍ່? ສັນທົບ. ເອົານົມຈ້ຳເລີຍຫວາ ເອົາອັນນີ້ຈ້ຳເລີຍຫວາ? ຄືຈັ່ງເຫັນ.